ໂມເດວຂອງ Su-30 ຈະເປັນຍົນໂຈມຕີເນາະ, ຍົນໂຈມຕີຂອງຣັດເຊຍ. ມັນຈະມີຫຼາຍບົດບາດ, ສາມາດປະຕິບັດການທາງອາກາດໄດ້ຢ່າງຄ່ອງແຄ້ວ ແລະກະວ່ອງໄວ. ຍົນຊະນິດນີ້ຈະມີປະຈຳການຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້ ຫຼືວ່າອາຊຽນຂອງພວກເຮົາ ໃນຫຼາຍປະເທດ, ບໍ່ວ່າຈະເປັນມາເລເຊຍ, ອິນໂດເນເຊຍ, ມຽນມາ ແລະກະຫວຽດນາມເນາະ. ເຮົາມາເບິ່ງໃນກ່ອງມັນຈະເປັນຈັ່ງໃດເນາະ. ອັນນີ້ຈະເປັນຂອງຄົນຫວຽດນາມເຂົາເຈົ້າຝາກມາໃຫ້ ກໍບໍ່ໄດ້ຊື້ເນາະ. ດຽວຊິແກະເບິ່ງກັນເດີ. ທີ່ຈິງຂ້ອຍກໍແກະເທື່ອໜຶ່ງສອງເທື່ອລະ ແກະຫຼາຍເທື່ອແລ້ວແຫຼະ, ແຕ່ວ່າມື້ນີ້ຖ່າຍຄລິບ ກໍເລີຍແກະອີກເທື່ອໜຶ່ງ. ອັນນີ້ມັນຈະເປັນເຫຼັກເນາະ. ອັນນີ້ຈະເປັນຂາຕັ້ງ. ທີ່ຈິງຕາມຫາອັນ Yak-130 ແຕ່ວ່າມັນຈະບໍ່ມີ ຫາບໍ່ເຫັນ. ກະເອົາອັນນີ້ໄປກ່ອນ. ຄິດວ່າໃນອະນາຄົດຍົນຊະນິດນີ້ໜ້າຈະມີປະຈຳການຢູ່ໃນກອງທັບຂອງເຮົາ. ງາມ.